ໝູ່ຂອງຄູດອຍໄດ້ສົ່ງແຈ້ງການມາ ພີ່ນ້ອງເອີຍເນາະ ເປັນຂ່າວດີສຳລັບ ນີ້ ເປັນແຈ້ງການໃໝ່ໆ ໝາດໆ ເລີຍ ພີ່ນ້ອງເນາະ. ນີ້ ມີກາຈ້ຳຢ່າງດີຢ່າງດັກ ພີ່ນ້ອງເອີຍເນາະ ກະຄືເປັນແຈ້ງການທີ່ວ່າ ດຽວນີ້ຫັ້ນເພິ່ນໄດ້ເປີດພາສີເສຍເອກະສານລົດເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ກະມື້ນີ້ມາຢູ່ກັບຄູດອຍ ພີ່ນ້ອງເນາະ ຢູ່ເຮືອນຢູ່ຊານຄືເກົ່າຄືເດີມນັ້ນແຫຼະ ພີ່ນ້ອງເອີຍເນາະ. ກະມື້ນີ້ຄູດອຍມີຂ່າວດ່ວນໆ ເນາະ ທີ່ວ່າຈະມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ ພີ່ນ້ອງເອີຍເນາະ. ກະເປັນວັນທີ່ວ່າຄູດອຍລໍຄອຍ ພີ່ນ້ອງເອີຍເນາະ ລໍຈົນວ່າດົນເຕີບ ທີ່ວ່າຈຶ່ງຈະມີຂ່າວດີ ຂ່າວດີໂຕນີ້ນະ ພີ່ນ້ອງເນາະ. ກະເປັນຂ່າວດີສຳລັບ ກະຄືຄົນທີ່ວ່າໃຊ້ລົດໃຊ້ຖະໜົນ ທີ່ວ່າມັນຍັງບໍ່ມີເອກະສານ ຍັງບໍ່ມີປ້າຍ ພີ່ນ້ອງເອີຍເນາະ. ກະຄືຕົວຢ່າງລົດຂອງຄູດອຍນີ້ແຫຼະເນາະ ເປັນລົດທີ່ວ່າຍັງບໍ່ມີເອກະສານ ຍັງບໍ່ມີປ້າຍ ພີ່ນ້ອງເນາະ ໄປກະໂດນຕຳຫຼວດປັບໃໝຢູ່ຫຼາຍເທື່ອ ພີ່ນ້ອງເອີຍເນາະ. ກະມື້ນີ້ຄູດອຍມີຂ່າວດີໆ ແລະ ຂ່າວດ່ວນໆ ເລີຍແຫຼະ ພີ່ນ້ອງເນາະ ກ່ຽວກັບເອກະສານລົດເນາະ. ກະຄືຂອງຄູດອຍນີ້ ຖ້າຫາກວ່າຈະໄປຊື້ຢູ່ຮ້ານນີ້ ພີ່ນ້ອງເນາະ ຖ້າຫາກວ່າຈະໄປຊື້ຢູ່ຮ້ານນີ້ ກະຄືຊື້ໃໝ່ອອກມານີ້ ກະຄືລາຄານີ້ຢູ່ທີ່ 70,000 ກວ່າ ພີ່ນ້ອງ. ໂອ້ໂທ້ເນາະ ບໍ່ສາມາດ ພີ່ນ້ອງເນາະ ຄູດອຍນີ້ບໍ່ມີປັນຍາ ພີ່ນ້ອງເອີຍ. ເວົ້າງ່າຍໆ ກະຄືບໍ່ມີປັນຍາ ພີ່ນ້ອງເອີຍເນາະ ທີ່ວ່າຈະໄປເອົາລົດຢູ່ຈາກຮ້ານເນາະ ກໍຄືລາຄາ 70,000 ກວ່າ ພີ່ນ້ອງເອີຍເນາະ. ແລ້ວກະຄູດອຍກະຊື້ລົດຄັນນີ້ມາໄດ້ຢູ່ປະມານຈະຮອດ 2 ປີ ພີ່ນ້ອງເນາະ ໄດ້ປີປາຍຈະຮອດ 2 ປີນີ້ແຫຼະ ພີ່ນ້ອງເນາະ. ກະຕອນນັ້ນຄືລາຄາຢູ່ທີ່ 30,000 ກວ່າ ພີ່ນ້ອງເນາະ 38,000 39,000 ນັ້ນແຫຼະ. ສະເພາະລົດຂອງຄູດອຍນີ້ກະຊື້ມາມືສອງ ມືສອງກະແບບສະພາບຄືມືໜຶ່ງເລີຍ ພີ່ນ້ອງເນາະ ຍອມຮັບ ແລ້ວກະມັນກະໃຊ້ດີອີ່ຫຼີ ພີ່ນ້ອງ. ຖ້າຫາກວ່າທ່ານໃດເຄີຍຕິດຕາມຄູດອຍມາຕັ້ງດົນ ພີ່ນ້ອງເນາະ ກະອາດຈະເຫັນລົດເກົ່າຂອງຄູດອຍ ພີ່ນ້ອງເອີຍ ກະຄືໄປໃສມາໃສກະຄືເພຕະຫຼອດຫັ້ນແຫຼະ ພີ່ນ້ອງເອີຍເນາະ. ຄວາມຈິງນີ້ລົດທີ່ວ່າມັນຖືກຕ້ອງ ລົດທີ່ວ່າມັນມີເອກະສານ ລົດທີ່ວ່າມັນເສຍພາສີກະມີ ພີ່ນ້ອງ ລົດທີ່ວ່າມັນຖືກ ແຕ່ວ່າສະພາບມັນບໍ່ໂອເຄ ພີ່ນ້ອງເນາະ ກະຄືເລື່ອງຄຸນນະພາບມັນບໍ່ໄດ້ເນາະ. ຖ້າວ່າເປັນລົດທີ່ວ່າບໍ່ແມ່ນຈັກຮອນດ້າ ພີ່ນ້ອງເນາະ ເປັນລົດຈີນ ກະຄືມືໜຶ່ງນີ້ມັນຢູ່ທີ່ປະມານ 30,000 ກວ່າ ພີ່ນ້ອງເນາະ ມີບັດມີໃບຄົບ ແຕ່ວ່າເຮົາມາຂີ່ໄດ້ຢູ່ປະມານປີໜຶ່ງ 2 ປີກໍສູງສຸດ ພີ່ນ້ອງເອີຍ ກະຄືມັນປ່ຽນຈາກສະພາບເດີມເນາະ ກະຄືປວດເພ ບວກກັບຖະໜົນຫົນທາງຂອງເຮົາ ມັນບໍ່ສະດວກ ມັນບໍ່ສະບາຍ ເປັນທາງລູກລັງ ເປັນທາງດິນແດງ ຄືພໍ່ແມ່ພີ່ນ້ອງໄດ້ເຫັນທາງທີ່ວ່າຄູດອຍເຄີຍໄປຫັ້ນແຫຼະ ພີ່ນ້ອງເອີຍເນາະ. ສະນັ້ນມັນຈຶ່ງບໍ່ມີຄົນທີ່ວ່າມານິຍົມຊື້ລົດຈີນ ພີ່ນ້ອງເນາະ ລາຄາຖືກຢູ່ ແຕ່ວ່າຄຸນນະພາບມັນບໍ່ໄດ້ແບບນີ້ນະ ເລີຍເຮັດໃຫ້ກະຄືຄົນຢູ່ທາງຝັ່ງເຮົານີ້ນິຍົມຊື້ລົດເປັນຍີ່ຫໍ້ຮອນດ້າ ພີ່ນ້ອງເນາະ ເປັນລົດໄທ ເພາະວ່າມັນດີ ພີ່ນ້ອງເນາະ ເພາະວ່າຄຸນນະພາບມັນໄດ້ ແຕ່ວ່າຕ່າງແຕ່ກະຄືລາຄາມັນແພງ ພີ່ນ້ອງເນາະ. ບາດນີ້ລາຄາມັນແພງ ບາດນີ້ກະຄືບັນດາພໍ່ແມ່ພີ່ນ້ອງກະຄືບໍ່ມີເງິນທີ່ວ່າຈະໄປຊື້ມືໜຶ່ງ ຄືກັບຄູດອຍນີ້ແຫຼະ ພີ່ນ້ອງເອີຍເນາະ ກໍເລີຍໄປຊື້ເປັນມືສອງ ມືສອງ ແຕ່ວ່າເປັນລົດທີ່ວ່າມັນບໍ່ມີເອກະສານ ລົດທີ່ວ່າມັນບໍ່ມີປ້າຍ ພີ່ນ້ອງເນາະ. ປັດຈຸບັນຢູ່ແຖວບ້ານຂອງຄູດອຍ ຫຼືວ່າຢູ່ແຖວແຂວງຂອງຄູດອຍນີ້ເນາະ ກໍຄືລົດທີ່ວ່າມັນບໍ່ມີປ້າຍ ລົດທີ່ວ່າມັນບໍ່ມີເອກະສານນີ້ກໍຄືເຕັມພີ່ນ້ອງເນາະ ຄືຄູດອຍໄດ້ວ່າຮອດ 80-90% ພຸ້ນແຫຼະ ສະເພາະລົດທີ່ວ່າມັນບໍ່ມີເອກະສານ ບໍ່ມີປ້າຍນະພີ່ນ້ອງເອີຍເນາະ. ກໍຄືປະຊາຊົນພາກັນໃຊ້ ເພາະວ່າມັນດີເນາະ ເຖິງວ່າບໍ່ມີປ້າຍ ເພິ່ນກໍຂີ່ໄປແບບນັ້ນພີ່ນ້ອງເນາະ ກໍຄືຄູດອຍນີ້ແຫຼະເນາະ ບໍ່ມີປ້າຍ ບໍ່ມີເອກະສານກໍຂີ່ໄປພີ່ນ້ອງເອີຍ ເພາະວ່າມັນຈຳເປັນເດ້ ຊື້ຄັນໃໝ່ ໂຕທີ່ວ່າມັນມີບັດມີໃບກໍຄືມັນແພງຮອດ 70,000 ກວ່າ ຢ່າງອີກ 30,000 ຈະຮອດແສນຫັ້ນນະພີ່ນ້ອງເນາະ. ແລ້ວກໍບັດນີ້ ມື້ນີ້ພີ່ນ້ອງເນາະ ເປັນມື້ທີ່ວ່າລໍຄອຍ ເປັນມື້ທີ່ວ່າຄູດອຍມີຂ່າວດ່ວນທີ່ສຸດເລີຍພີ່ນ້ອງເອີຍເນາະ ເພາະວ່າຄູດອຍໄລຍະຜ່ານມາຄູດອຍກໍຕິດຕໍ່ຫາຜູ້ນັ້ນ ຕິດຕໍ່ຫາຜູ້ນີ້ຫັ້ນແຫຼະ ເພາະວ່າຄູດອຍຢາກໄດ້ເອກະສານລົດພີ່ນ້ອງເອີຍເນາະ. ແລ້ວກໍມາມື້ນີ້ກໍຄື ໝູ່ຂອງຄູດອຍໄດ້ສົ່ງແຈ້ງການມາພີ່ນ້ອງເອີຍເນາະ ເປັນຂ່າວດີສຳລັບ ນີ້ ເປັນແຈ້ງການໃໝ່ໆ ໝາດໆ ເລີຍພີ່ນ້ອງເນາະ. ນີ້ ມີກາຈ້ຳຢ່າງດີຢ່າງດັກພີ່ນ້ອງເອີຍເນາະ ກໍຄືເປັນແຈ້ງການທີ່ວ່າ ດຽວນີ້ຫັ້ນເພິ່ນໄດ້ເປີດພາສີເສຍເອກະສານລົດເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກະຜ່ານມາບັນດາພໍ່ແມ່ພີ່ນ້ອງກໍຖາມຄູດອຍມາຫຼາຍຄົນພີ່ນ້ອງເອີຍ ວ່າເປັນຫຍັງບໍ່ເອົາລົດໄປຕິດເອກະສານ ໄປຕິດປ້າຍ ກໍຍ້ອນວ່າຢູ່ທາງແຂວງເຮົານີ້ເພິ່ນຍັງບໍ່ໄດ້ເປີດພາສີເທື່ອພີ່ນ້ອງເອີຍ ນອກຈາກທີ່ວ່າເຮົາໄປຊື້ລົດຈັກເປັນມືໜຶ່ງ ແລ້ວກະທາງບໍລິສັດເພິ່ນໄປເສຍໃຫ້ ກໍຄືເພິ່ນຈັດການໃຫ້ໝົດພີ່ນ້ອງເອີຍເນາະ. ແຕ່ວ່າໂຕນັ້ນລາຄາມັນແພງ ກໍຄື 70,000 ກວ່າແບບນີ້ເນາະ ເຮົາບໍ່ສາມາດ ກໍຄືບໍ່ມີປັນຍາພີ່ນ້ອງເອີຍເນາະ ເຮົາເລີຍຊື້ມືສອງມາ. ບັດນີ້ເຮົາຊື້ມືສອງມາແລ້ວກໍເຮົາຈະໄປເສຍພາສີເອງ ກໍຄືທາງພາກສ່ວນທີ່ກ່ຽວຂ້ອງເພິ່ນຍັງບໍ່ເປີດໃຫ້ເສຍພາສີເທື່ອພີ່ນ້ອງເນາະ. ຄູດອຍກໍລໍຖ້າໂຕນີ້ມາໄດ້ຢູ່ເກືອບ 2 ປີພີ່ນ້ອງ ເພິ່ນບໍ່ເປີດເນາະ. ແລ້ວກໍມາບັດນີ້ເພິ່ນແຈ້ງການອອກມາໃຫ້ເປີດແລ້ວພີ່ນ້ອງເນາະ. ນີ້ ດຽວຄູດອຍຈະອ່ານຈຸດສຳຄັນມັນໜ້ອຍໜຶ່ງ ໃຫ້ພໍ່ແມ່ພີ່ນ້ອງໄດ້ຟັງພີ່ນ້ອງເອີຍ. ນີ້ ມັນມີຢູ່ໜ້າໜຶ່ງເນາະ ແຕ່ວ່າມັນເປັນຈຸດປະເດັນສຳຄັນຂອງມັນພີ່ນ້ອງເອີຍເນາະ. ນີ້ ເຂົາວ່າ ໃຫ້ບັນດາພະແນກ ອົງການອ້ອມຂ້າງຫ້າເມືອງ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດພໍ່ແມ່ປະຊາຊົນບັນດາເຜົ່າພາຍໃນແຂວງບໍ່ແກ້ວ ທີ່ໄດ້ນຳໃຊ້ຄອບຄອງພາຫະນະ ແລະ ຍັງບໍ່ໄດ້ເສຍພາສີ ໃຫ້ນຳເອົາພາຫະນະຂອງຕົນເຂົ້າມາແຈ້ງຕໍ່ເຈົ້າໜ້າທີ່ເພື່ອຄິດໄລ່ເສຍພາສີອາກອນ ນັບຕັ້ງແຕ່ວັນທີ 8 ຕຸລາ ພີ່ນ້ອງເນາະ. ເພິ່ນຫາກໍເລີ່ມມາເປີດ ກໍຄືມື້ວັນທີ 8 ມື້ວານມື້ຊືນນີ້ພີ່ນ້ອງເນາະ. ມື້ນີ້ວັນທີ 11 ໄດ້ຢູ່ 3-4 ມື້ພີ່ນ້ອງເນາະ. ແຕ່ວ່າຄູດອຍຫາມາຮັບໃບແຈ້ງການມື້ນີ້ ກໍເລີຍອັດຄລິບຂະຫຍາຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ນຳກັນເນາະ. ບາງເທື່ອມີຄົນທີ່ວ່າຕິດຕາມຄູດອຍ ແລ້ວກະຂີ່ລົດທີ່ວ່າມັນບໍ່ມີເອກະສານຄືຄູດອຍເນາະ ເພື່ອທີ່ວ່າຢາກຈະໄປເຮັດຫັ້ນນະພີ່ນ້ອງເອີຍເນາະ. ດຽວຄູດອຍອ່ານຕໍ່ພີ່ນ້ອງເອີຍເນາະ. ແຈ້ງຕໍ່ເຈົ້າໜ້າທີ່ເພື່ອຄິດໄລ່ເສຍພາສີອາກອນ ນັບຕັ້ງແຕ່ວັນທີ 8 ຕຸລາ ຫາວັນທີ 31 ທັນວາ ຢູ່ທີ່ຫ້ອງການພາສີປະຈຳແຂວງ ວັນລັດຖະການ. ຖ້າກາຍກຳນົດເວລາດັ່ງກ່າວ ກໍລະນີເຈົ້າໜ້າທີ່ກວດພົບເຫັນ ແມ່ນຈະຖືກຍຶດພາຫະນະເປັນຂອງລັດ ແລະ ດຳເນີນຄະດີຕໍ່ເຈົ້າຂອງພາຫະນະຕາມລະບຽບກົດໝາຍເນາະ. ກະຄືໂຕນີ້ເປັນບ່ອນທີ່ວ່າມັນສຳຄັນພີ່ນ້ອງ, ຄູດອຍອ່ານແຕ່ຫົວຂໍ້ດຽວ ກໍຄືເພິ່ນແຈ້ງການມາບອກວ່າ ດຽວນີ້ຖ້າຫາກວ່າທ່ານໃດມີພາຫະນະທີ່ວ່າຍັງບໍ່ໄດ້ເສຍພາສີ ກະໃຫ້ເອົາພາຫະນະໂຕນີ້ໄປທີ່ຫ້ອງການ ກໍຄືພາສີແຂວງ ແລ້ວກະໄປແຈ້ງເພື່ອທີ່ວ່າຈະຄິດໄລ່ ກໍຄືພາສີ ຄິດໄລ່ວ່າຈະຕ້ອງໄດ້ເສຍພາສີເທົ່າໃດ ອີງຕາມປີພີ່ນ້ອງເອີຍເນາະ. ຖ້າປີຕ່ຳມັນກະຖືກ ຖ້າປີສູງມັນກະແພງຫັ້ນນະພີ່ນ້ອງເນາະ. ແລ້ວກະເພິ່ນກຳນົດແມ່ນວັນທີ 8 ຕຸລາ ຫາວັນທີ 31 ທັນວາພີ່ນ້ອງເນາະ. ເພາະວ່າຕຸລາ 8 ຕຸລານີ້ 10 11 12 ເພິ່ນເປີດພຽງແຕ່ 3 ເດືອນເທົ່ານັ້ນພີ່ນ້ອງເອີຍເນາະ. ຖ້າຫາກວ່າທ່ານໃດຍັງບໍ່ທັນໄປເສຍພາສີ ກໍຄືກາຍ 3 ເດືອນເນາະ ເພິ່ນກໍຈະປິດຄືເກົ່າ. ຖ້າຫາກວ່າເພິ່ນປິດ ບັດນີ້ເຮົາບໍ່ຮູ້ວ່າຕໍ່ໜ້າເພິ່ນຈະເປີດອີກມື້ໃດພີ່ນ້ອງເນາະ. ກໍຄືກັບຄູດອຍດຽວນີ້ນັ້ນແຫຼະ ຖ້າມາໄດ້ 2 ປີ ເພິ່ນຫາມາເປີດດຽວນີ້ ແຕ່ວ່າເພິ່ນເປີດພຽງແຕ່ 3 ເດືອນພີ່ນ້ອງເອີຍເນາະ. ເປີດພຽງແຕ່ 3 ເດືອນ ແລ້ວກໍໃຫ້ບັນດາພໍ່ແມ່ພີ່ນ້ອງປະຊາຊົນ ກໍຄືຮີບກັນໄປເສຍພາສີແບບນີ້ຫັ້ນນະພີ່ນ້ອງເອີຍເນາະ. ສຳລັບລົດຂອງຄູດອຍພີ່ນ້ອງເນາະ ກໍຄືເປັນເວບໄອ 110 ພີ່ນ້ອງ ປີ 2023 ໂຕນີ້ຄູດອຍກໍຍັງບໍ່ຮູ້ເນາະວ່າ ຖ້າໄດ້ເສຍພາສີມັນຈະຖືກຢູ່ຈັກກີບພີ່ນ້ອງເນາະ. ດຽວຖ້າວ່າມື້ນີ້ກໍມື້ວັນເສົາພີ່ນ້ອງເອີຍ ມື້ວັນທິດ ມື້ວັນຈັນ ມື້ວັນຈັນ ແລ້ວກໍຄູດອຍຈະລົງໄປເບິ່ງ ແລ້ວກໍຈະໃຫ້ເພິ່ນຄິດໄລ່ເບິ່ງວ່າພາສີຂອງລົດຄູດອຍນີ້ມັນຈະຖືກຢູ່ເທົ່າໃດ ວ່າມັນຈະຖືກ ຫຼືວ່າມັນຈະແພງນະ. ແລ້ວກໍເຮົາມາລວມກັບໂຕທີ່ວ່າຄູດອຍຊື້ຕອນນັ້ນ ວ່າມັນຈະຖືກຢູ່ຈັກໝື່ນພີ່ນ້ອງເອີຍເນາະ. ໂອ້ໂທ້ ບໍ່ທຳມະດາພີ່ນ້ອງເອີຍ ກວ່າທີ່ວ່າຈະໄດ້ເອກະສານລົດພີ່ນ້ອງເນາະ. ເພາະວ່າລົດຄັນນີ້ຕອນທີ່ວ່າຄູດອຍຊື້ມາກໍຄືດາວພີ່ນ້ອງເອີຍ. ແຕ່ວ່າຖ້າຫາກວ່າເຮົາຈະໄປຊື້ມືໜຶ່ງຢູ່ຮ້ານນີ້ ແລ້ວບັດນີ້ຖ້າຫາກວ່າເຮົາຈະໄປດາວນີ້ ເຮົາບໍ່ມີເຄື່ອງຄ້ຳປະກັນ ຕົວຢ່າງວ່າເຮົາແມ່ນປະຊາຊົນ ແລ້ວກະອາຊີບເງິນເດືອນເຮົາມັນບໍ່ຄົງທີ່ຫັ້ນນະ ເພິ່ນກໍບໍ່ສາມາດໃຫ້ເຮົາດາວໄດ້ພີ່ນ້ອງເອີຍເນາະ. ມີແຕ່ຕ້ອງຊື້ສົດຢ່າງດຽວແບບນີ້ຫັ້ນນະ. ຄົນທີ່ວ່າໄປດາວໄດ້ກໍຄືເຮົາຕ້ອງມີໂຕທີ່ວ່າຄ້ຳປະກັນ ຫຼືວ່າເປັນເງິນດອກເງິນເດືອນແບບນີ້ຫັ້ນນະພີ່ນ້ອງເອີຍເນາະ. ກະລອງເບິ່ງພີ່ນ້ອງເນາະ ວ່າລົດຂອງຄູດອຍນີ້ຈະເສຍພາສີປະມານເທົ່າໃດເນາະ. ຖ້າວ່າໄດ້ເສຍພາສີແລ້ວກະໄປໃສມາໃສມັນກະຈະສະດວກກວ່າເກົ່າຫັ້ນແຫຼະພີ່ນ້ອງເນາະ. ເພາະວ່າດຽວນີ້ຄູດອຍມາຢູ່ບ້ານນີ້ ໂອ້ໂທ້ ກວ່າທີ່ວ່າຈະໄປທຳພາລະກິດ ກວ່າທີ່ວ່າຈະໄປເມືອງພານີ້ ກໍຄືມີຫຼາຍດ່ານພີ່ນ້ອງເນາະ. ຄູດອຍໄປຍາມໃດກໍໂດນຕະຫຼອດຫັ້ນນະ. ເລີຍເຮັດໄປເຮັດມາ ຄູດອຍກໍບໍ່ຢາກກາຍໄປທາງນັ້ນເລີຍຫັ້ນນະພີ່ນ້ອງເນາະ, ບໍ່ຢາກອອກໄປໃສເລີຍຫັ້ນນະ. ເພາະວ່າລົດມັນບໍ່ມີເອກະສານ ບໍ່ມີເອກະສານ ມື້ນີ້ເຮົາໄປກໍຖືປັບໃໝຫຼາຍເທື່ອ ຫຼາຍເທື່ອມັນກໍຫຼາຍແສນ ຫຼາຍແສນມັນກໍຫຼາຍລ້ານຫັ້ນນະພີ່ນ້ອງເນາະ. ໂທ້ ບັດນີ້ກໍຮູ້ສຶກວ່າດີໃຈພີ່ນ້ອງເອີຍເນາະ. ກໍມີແຕ່ເຊີນຊວນບັນດາພໍ່ແມ່ພີ່ນ້ອງເນາະ ທ່ານໃດທີ່ວ່າຢູ່ທາງຝັ່ງລາວ ແລ້ວກະຢາກໄປເສຍພາສີລົດພີ່ນ້ອງເອີຍເນາະ ກະຄືໃຫ້ເອົາລົດຂອງຕົນເອງຫັ້ນໄປຢູ່ທີ່ພາສີແຂວງ ແລ້ວກະເພິ່ນກະຈະຄິດໄລ່ວ່າລົດປີນີ້ ປີນີ້ ລຸ້ນນີ້ ມັນຈະຕ້ອງເສຍພາສີເທົ່າໃດພີ່ນ້ອງເອີຍເນາະ. ຄູດອຍກະເຊື່ອວ່າມີຫຼາຍຄົນ ມີຫຼາຍທ່ານຫັ້ນແຫຼະທີ່ວ່າ ຄືລໍຖ້າ ລໍຖ້າທີ່ວ່າຈະມາເສຍພາສີເອກະສານລົດແບບນີ້ ບໍ່ວ່າຈະເປັນລົດຈັກ ບໍ່ວ່າຈະເປັນລົດໃຫຍ່ພີ່ນ້ອງເນາະ. ເພາະວ່າຢູ່ບ້ານເຮົານີ້ມີຫຼາຍພີ່ນ້ອງເນາະ ລົດທີ່ວ່າມັນບໍ່ມີເອກະສານພີ່ນ້ອງເອີຍເນາະ. ເພາະໄປຊື້ຢູ່ຮ້ານທີ່ວ່າເພິ່ນມີເອກະສານແລ້ວມັນແພງພີ່ນ້ອງເອີຍເນາະ. ເລີຍເຮັດໃຫ້ຄົນ ກໍຄືບັນດາພໍ່ແມ່ພີ່ນ້ອງເນາະ ກະສ່ວນຫຼາຍກະຊື້ເປັນລົດເຖື່ອນມາ ເພື່ອທີ່ວ່າຈະລໍເສຍພາສີເອງແບບນີ້ຫັ້ນນະພີ່ນ້ອງເອີຍເນາະ. ເພາະວ່າຢູ່ທາງຝັ່ງເຮົານີ້ ໂອ້ ກວ່າຈະໄດ້ຂີ່ລົດຈັກໄຖຄັນໜຶ່ງນີ້ ມັນບໍ່ແມ່ນງ່າຍພີ່ນ້ອງເອີຍເນາະ. ມີແຕ່ລໍຖ້າເບິ່ງຫັ້ນແຫຼະວ່າ ລົດໄຖໃນລາວພີ່ນ້ອງເອີຍ ວ່າເຮົາໄປເສຍພາສີນີ້ ມັນຈະແພງ ຫຼືວ່າມັນຈະຖືກສ່ຳໃດຫັ້ນນະ. ນັບຕັ້ງແຕ່ປີ 2025 ລົງມານັ້ນແຫຼະພີ່ນ້ອງເນາະ ໂຕທີ່ວ່າມັນແພງຫຼາຍກວ່າໝູ່ກະຈະເປັນປີ 2025 ພີ່ນ້ອງເອີຍເນາະ, ລອງລົງມາກະ 2024 2023 ແບບນີ້. ຂອງຄູດອຍກະຖືວ່າໄດ້ອັນດັບສາມນັ້ນແຫຼະພີ່ນ້ອງເນາະ. ອັນດັບໜຶ່ງນີ້ກໍຈະແມ່ນປີ 2025 ອັນດັບສອງກໍຈະເປັນປີ 2024 ອັນດັບສາມກໍຈະເປັນປີ 2023 ໂຕທີ່ວ່າມັນແພງນະພີ່ນ້ອງເນາະ. ແຕ່ວ່າລົດຂອງຄູດອຍນີ້ແມ່ນປີ 2023 ກໍມາຂີ່ໄດ້ຢູ່ 2 ປີ ແຕ່ວ່າສະພາບຈັກມັນຍັງກໍຄື ໂອ້ໂທ້ ພີ່ນ້ອງ ຍອມຮັບວ່າຍັງນິ່ມພີ່ນ້ອງເອີຍ ຂີ່ຍັງໂຄດສະບາຍເລີຍພີ່ນ້ອງເອີຍເນາະ. ເພາະວ່າມັນເປັນລົດໄທ ມັນເປັນຍີ່ຫໍ້ດີຫັ້ນແຫຼະພີ່ນ້ອງເນາະ ຈຶ່ງເຮັດໃຫ້ບັນດາປະຊາຊົນເພິ່ນນິຍົມໃຊ້ຂອງໄທພີ່ນ້ອງເນາະ. ບໍ່ວ່າແຕ່ເລື່ອງລົດພີ່ນ້ອງເນາະ ກໍຄືຫຼາຍສິ່ງຫຼາຍຢ່າງ ບໍ່ວ່າແຕ່ວ່າເປັນເຄື່ອງຮັບໃຊ້ ເປັນເຄື່ອງແມ່ນຫຍັງກໍແລ້ວແຕ່ພີ່ນ້ອງເນາະ. ຄົນຢູ່ຝັ່ງລາວນີ້ສ່ວນຫຼາຍລະແມ່ນກໍຄືຢາກໃຊ້ແຕ່ຂອງໄທພີ່ນ້ອງ ເພາະວ່າຂອງໄທມັນດີເນາະ ເພາະວ່າມັນດີກວ່າຂອງອັນອື່ນນັ້ນແຫຼະພີ່ນ້ອງເນາະ. ຄູດອຍກໍບໍ່ຢາກໄປພາດພິງອັນອື່ນນັ້ນແຫຼະພີ່ນ້ອງເອີຍເນາະ. ກະຖ້າຫາກວ່າຄູດອຍເວົ້າຜິດພາດປະການໃດພີ່ນ້ອງເອີຍເນາະ ຄູດອຍກໍຕ້ອງກາບຂໍໂທດຂໍອະໄພພີ່ນ້ອງເອີຍ. ໃນຄລິບນີ້ກໍຄືບໍ່ມີ ກໍຄືຈຸດປະສົງຫຍັງ ບໍ່ມີ ກໍຄືຄູດອຍມີຈຸດປະສົງກໍຄືຢາກມາເຜີຍແຜ່ໃຫ້ກັບບັນດາພໍ່ແມ່ພີ່ນ້ອງທີ່ວ່າຢູ່ຝັ່ງລາວ ທີ່ວ່າທ່ານໃດເນາະ ທີ່ວ່າຍັງມີຍານພາຫະນະ ທີ່ວ່າຍັງບໍ່ໄດ້ເສຍພາສີເທື່ອນະເນາະ ພີ່ນ້ອງເນາະ ກໍຢາກໃຫ້ໄປເສຍເນາະ. ກໍມີແຕ່ວ່າຢາກມາແຈ້ງຂ່າວ ໂດຍທີ່ວ່າບໍ່ມີຈຸດປະສົງອື່ນ ທີ່ວ່າເປັນຈຸດປະສົງແນວທາງທີ່ວ່າມັນບໍ່ດີພີ່ນ້ອງເອີຍເນາະ. ກະມີແຕ່ຢາກມາເຜີຍແຜ່ເອກະສານໃຫ້ບັນດາພໍ່ແມ່ພີ່ນ້ອງໄດ້ຮູ້ເນາະ ເພື່ອທີ່ວ່າທ່ານໃດທີ່ວ່າມີລົດທີ່ວ່າຢາກໄປເສຍພາສີເນາະ ຈະໄດ້ຖືກຕ້ອງຕາມກົດໝາຍ ໄປໃສມາໃສກະຈະໄດ້ສະດວກ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະຈະປະມານນີ້ເນາະ. ກະຄືຄູດອຍໄດ້ວ່າ ວັນທີ່ຄູດອຍລໍຄອຍພີ່ນ້ອງເອີຍ ລໍຄອຍທີ່ວ່າຈະໄປເຮັດເອກະສານລົດກະໄດ້ມາຮອດແລ້ວພີ່ນ້ອງເອີຍເນາະ. ເພິ່ນກະໄດ້ເປີດເປັນເວລາຢູ່ 3 ເດືອນ ຕັ້ງແຕ່ວັນທີ 8 ສິງຫາ ຈົນວ່າໄປຮອດວັນທີ 31 ເພິ່ນເປີດຕັ້ງແຕ່ວັນທີ 8 ຕຸລາພີ່ນ້ອງເນາະ ຈົນຮອດວັນທີ 31 ກໍຄືທັນວາພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍຈະປະມານນີ້ເນາະພີ່ນ້ອງ. ສຸດທ້າຍຄູດອຍກໍຂໍອວຍໄຊພອນໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.